ຊິເຮັດໃຫ້ອັນຫົວໜ້າເພິ່ນກິນລອງເບິ່ງເນາະ ໃສ່ສູດອັນແບບວ່າເຂົ້າຈ້ຳໃສ່ອັນແທນເຂົ້າປຸ້ນເນາະ ຈ້ຳແຈ່ວ ຢູ່ໃສລະແຈ່ວ? ແລະ ຕ້ອງເວົ້າວ່າຫົວໜ້າ. ອ້າວ ຫົວໜ້າຄອບຄົວເດ້ ລູກບໍ່ຮູ້ຈັກຫວາ? ກໍແບບນັ້ນຕົວະ. ເຂົ້າກັນເລີຍ. ເຂົ້າກັນເລີຍແມ່ນບໍ່? ອ່ະ ໃຫ້ປ້ອນບໍ່? ກິນເອງກໍໄດ້. ເອົາຊັ້ນ. ດຽວຊິ ກ້ອງຊິບໍ່ເຫັນ. ມາ ຄຳແລກໄດ໋ນີ້ ຄຳທຳອິດເລີຍ. ມັນຄຳສຸດທ້າຍຕິ. ດີກວ່າອັນນັ້ນ ຄັກໆໆ ດີກວ່າເຂົ້າປຸ້ນເດ້ ຄັນເອົາເຂົ້າໃສ່ຫັ້ນ. ເນາະ ເອมี่ເນາະ. ບໍ່ຕິເຮັດ ໂຊ ລູກອອດຊູຊິ. ໂອ້ ຄຳໃຫຍ່ແທ້. ເອົາໜ້ອຍດຽວກໍພໍລະ. ຄັກແມ່ນບໍ່? ຢ້ານມັນເຂົ້າປາກບໍ່ໄດ້ບໍ່ລູກ. ປິດຮ້ານລົງແລ້ວຫວາ ຢ້ານລູກຄ້າມາເວີຍ. ຍັງ ອ້າວ ກິນເຂົ້າແລ້ວກັນ. ບາງເທື່ອນະທຸກຄົນ ບໍ່ແມ່ນວ່າຢ້ານເພິ່ນມາເດ້ ບາງເທື່ອອັນເພິ່ນມາຮອດຮ້ານແລ້ວເນາະ ບໍ່ນວດໃຫ້ເພິ່ນກະຈັກຈັ່ງໃດຫັ້ນນະ. ແມ່ນ. ກິນກະໄດ້ຮີບໆກິນວ່າຊີ້ຊະ. ແຕ່ວ່າກ່ອນຊິກິນເຂົ້າ ກ່ອນຊິອັນນີ້ ຄັນແລງແດ່ກະໄດ້ດຶງປະຕູລົງກ່ອນເນາະ. ແຕ່ວ່າມື້ນີ້ນີ້ຫິວແຮງ ກໍເລີຍບໍ່ທັນໄດ້ດຶງ. ເອີ ບໍ່ແມ່ນໄລ່ລູກຄ້າໜີແລ້ວເນາະ. ເພາະວ່ານັ້ນ ເອົາແຕ່ສວຍຮອດຄ່ຳເດ້. ນອນແຕ່ສວຍຮອດຄ່ຳ ຫາກໍແລ້ວຫວ່າງກີ້ນີ້. ຕອນນີ້ກໍບໍ່ແມ່ນຈັກໂມງລະ 7 ໂມງເຄິ່ງເນາະ ປະມານນີ້. ກິນກໍເດີ ໂອ້ ຄຳໃຫຍ່ແຮງ. ເອົາ ກິນມານີ້. ເປັນຕາແຊບ. ບິວຕີ້ວ່າເປັນຕາແຊບ. ອ້າວ ເອมี่ ກິນ ກິນເລີຍ. ເອົາ ລູກເອົາເຂົ້າປຸ້ນໃສ່ ຫຼືເອົາເຂົ້າໃສ່? ເອົາເຂົ້າປຸ້ນ. ມັກເຂົ້າປຸ້ນຂະໜາດໃດເດັກໆນີ້. ກິນເຂົ້າໄປບໍ່ມີເຂົ້າປຸ້ນເລີຍ. ເອົ້າ ມັນໄປໃສໝົດ? ລູກພັນມັນເດ້ ມັນກໍບໍ່ເຫັນ. ມັນມີລູກເຫັດຄຳນ້ອຍໆ. ບາຍບາຍ FC ຊະ. ດຽວອີ່ພໍ່ຊິບໍ່ໄດ້ກິນເຂົ້າ. ບາຍບາຍເນາະ ກິນເຂົ້ານຳກັນເດີເນາະ.